ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນທີ 6 ຕຸລາ ປີ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະທານປະເທດຮັບສານຕາຕັ້ງທູດຕ່າງປະເທດ ແລະ ມອບສານຕາຕັ້ງໃຫ້ທູດລາວ. ວັນທີ 3 ຕຸລາ 2025 ທີ່ທຳນຽບປະທານປະເທດ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຍື່ນສານຕາຕັ້ງຂອງບັນດາເອກອັກຄະລັດຖະທູດແຕ່ງຕັ້ງຕ່າງປະເທດຈຳນວນຫົກທ່ານ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມີລາຍລະອຽດດັ່ງນີ້. ທ່ານ ເຄນ ວາຊອງ ເອກອັກຄະລັດຖະທູດການາດາປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສຳນັກງານຕັ້ງຢູ່ນະຄອນຫຼວງວຽງຈັນ. ສອງ ທ່ານ ອູລິກ ຊູນແບັກ ເອກອັກຄະລັດຖະທູດສາທາລະນະລັດສະຫະພັນເຢຍລະມັນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສຳນັກງານຕັ້ງຢູ່ນະຄອນຫຼວງວຽງຈັນ. ສາມ ທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດແຫ່ງສາທາລະນະລັດຝຣັ່ງ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສຳນັກງານຕັ້ງຢູ່ນະຄອນຫຼວງວຽງຈັນ. ສີ່ ທ່ານ ໂຈອາວ ເຟຣຕັດເດ ກາມາດາ ເອກອັກຄະລັດຖະທູດສາທາລະນະລັດ ປະຊາທິປະໄຕ ຕີມໍເລສເຕ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສຳນັກງານຕັ້ງຢູ່ນະຄອນຫຼວງວຽງຈັນ. ຫ້າ ທ່ານ ມີເຊວ ແພຣິດ ເອກອັກຄະລັດຖະທູດແຫ່ງລາຊະອານາຈັກແບນຊິກ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສຳນັກງານຕັ້ງຢູ່ບາງກອກ ປະເທດໄທ. ທ່ານ ອາເຊັກດິນ ແບຣກຣາ ເອກອັກຄະລັດຖະທູດແຕ່ງຕັ້ງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອັນຊີລີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສຳນັກງານຕັ້ງຢູ່ຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດນີ້, ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ບັນດາເອກອັກຄະລັດຖະທູດທີ່ໄດ້ຖືກແຕ່ງຕັ້ງໃຫ້ມາດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມຄົນໃໝ່ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ພ້ອມທັງສະແດງຄວາມເຊື່ອໝັ້ນວ່າ ດ້ວຍປະສົບການທາງດ້ານການທູດ, ບົດຮຽນ ແລະ ຄວາມຮູ້ຄວາມສາມາດທີ່ອຸດົມສົມບູນຂອງບັນດາທ່ານທູດ ຈະຊ່ວຍສືບຕໍ່ຊຸກຍູ້ ແລະ ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ ໃຫ້ນັບມື້ໄດ້ຮັບການພັດທະນາຍິ່ງໆຂຶ້ນ. ຊຸກຍູ້ການແລກປ່ຽນຢ້ຽມຢາມເຊິ່ງກັນແລະກັນຂອງບັນດາການນຳຂັ້ນສູງ, ຈົນເຖິງການໄປມາຫາສູ່ລະຫວ່າງປະຊາຊົນດ້ວຍກັນ ເພື່ອເສີມຂະຫຍາຍການຮ່ວມມືດ້ານການຄ້າ ແລະ ການລົງທຶນ, ການທ່ອງທ່ຽວ ແລະ ຂະແໜງການອື່ນໆ ທີ່ມີທ່າແຮງນຳກັນ. ຊຸກຍູ້ການຈັດຕັ້ງປະຕິບັດບັນດາບົດບັນທຶກຄວາມເຂົ້າໃຈທີ່ສອງຝ່າຍໄດ້ຮ່ວມກັນລົງນາມໃຫ້ປາກົດຜົນເປັນຈິງ. ພ້ອມນີ້ ກໍສະເໜີໃຫ້ບັນດາທ່ານທູດໄປຢ້ຽມຢາມບັນດາແຂວງຕ່າງໆ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເບິ່ງການພັດທະນາຕົວຈິງຂອງແຂວງ, ຊ່ວຍຍາດແຍ່ງ ແລະ ຂົນຂວາຍບັນດານັກທຸລະກິດ, ນັກລົງທຶນທີ່ມີຄວາມສົນໃຈໃຫ້ເຂົ້າມາລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ຫຼາຍຂຶ້ນ. ໃນຂະນະດຽວກັນ, ບັນດາເອກອັກຄະລັດຖະທູດຕ່າງປະເທດກໍໄດ້ສະແດງຄວາມຂອບໃຈຕໍ່ຄຳອວຍພອນ ແລະ ການຕ້ອນຮັບອັນອົບອຸ່ນ, ພ້ອມທັງສະແດງຄວາມໝາຍໝັ້ນຈະສືບຕໍ່ຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະເທດຕົນໃຫ້ປາກົດຜົນເປັນຈິງ ແລະ ມີປະສິດທິຜົນສູງສຸດ ເພື່ອນຳເອົາຜົນປະໂຫຍດມາສູ່ປະເທດຊາດ ກໍຄືປະຊາຊົນຂອງທັງສອງປະເທດ. ໃນວັນດຽວກັນ, ພະນະທ່ານ ທອງລຸນ ສີສຸລິດ ກໍໄດ້ມອບສານຕາຕັ້ງໃຫ້ແກ່ບັນດາເອກອັກຄະລັດຖະທູດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອໄປຮັບໜ້າທີ່ປະຈຳຢູ່ຕ່າງປະເທດ ປະກອບມີ ທ່ານ ສີສະຫວາດ ອິນພະຈັນ ໄປຮັບໜ້າທີ່ເປັນເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳລາຊະອານາຈັກໄທ ທ່ານນາງ ໄກມະນີ ໂອລະບູນ ໄປຮັບໜ້າທີ່ເປັນເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດເກົາຫຼີ, ທ່ານ ກະເສມສັກ ສາຍສຸລິຍາ ໄປຮັບໜ້າທີ່ເປັນເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດສະຫະພັນເຢຍລະມັນ. ໃນໂອກາດດັ່ງກ່າວ, ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ມີຄຳເຫັນຊີ້ນຳຕໍ່ເອກອັກຄະລັດຖະທູດທັງສາມທ່ານ ທີ່ຈະໄປປະຕິບັດໜ້າທີ່ການທູດຢູ່ຕ່າງປະເທດ, ຈົ່ງສືບຕໍ່ປະກອບສ່ວນສຸມໃສ່ເຫື່ອແຮງ ແລະ ຄວາມຮູ້ຄວາມສາມາດຂອງຕົນ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດເພື່ອນມິດ ໃຫ້ແຕກດອກອອກຜົນຍິ່ງໆຂຶ້ນ, ຍາດແຍ່ງເອົາການຮ່ວມມື ແລະ ການສະໜັບສະໜູນຊ່ວຍເຫຼືອດ້ານຕ່າງໆຈາກສາກົນ, ເອົາໃຈໃສ່ໂຄສະນາຂົນຂວາຍບັນດານັກລົງທຶນ, ນັກທຸລະກິດ ແລະ ນັກທ່ອງທ່ຽວຕ່າງປະເທດ ໃຫ້ເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວຫຼາຍຂຶ້ນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນລາວບັນດາເຜົ່າ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໃນການລຶບລ້າງຄວາມທຸກຍາກໃຫ້ແກ່ປະຊາຊົນລາວ ແລະ ໃຫ້ສາມາດນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຕາມເປົ້າໝາຍທີ່ວາງໄວ້. ການຜະລິດຕະພັນລາວມີ 200 ກວ່າຫ້ອງວາງສະແດງຈາກຜູ້ປະກອບການທົ່ວປະເທດເຂົ້າຮ່ວມ. ສະພາການຄ້າອຸດສາຫະກຳແຫ່ງຊາດລາວ ຮ່ວມກັບສະພາການຄ້າອຸດສາຫະກຳແຂວງທົ່ວປະເທດ ຈັດງານຜະລິດຕະພັນລາວປີ 2025 ໃນວັນທີ 3 ຕຸລາ 2025 ທີ່ສູນການຄ້າລາວໄອເຕັກ ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳການຄ້າ, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ, ທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າອຸດສາຫະກຳແຫ່ງຊາດລາວ, ທ່ານ ຂັນທອງ ດວງປະເສີດ ປະທານສະພາການຄ້າອຸດສາຫະກຳແຂວງວຽງຈັນ ແລະ ບັນດາການນຳຕາງໜ້າຈາກພາກລັດ, ສະຖານທູດ, ອົງການຈັດຕັ້ງສາກົນ, ພາກທຸລະກິດເຂົ້າຮ່ວມ. ທ່ານນາງ ຈັນທະຈອນ ວົງໄຊ ຮອງປະທານສະພາການຄ້າອຸດສາຫະກຳແຫ່ງຊາດລາວ ທັງເປັນປະທານຈັດງານກ່າວເປີດວ່າ ການຈັດງານຜະລິດຕະພັນລາວຂຶ້ນໃນຄັ້ງນີ້ ເພື່ອເປັນການສ້າງກິດຈະກຳໜຶ່ງຂອງພາກທຸລະກິດ ເພື່ອປະກອບສ່ວນໃນການສ້າງເວທີ ເປັນການໂຄສະນາສົ່ງເສີມຜະລິດຕະພັນທີ່ຜະລິດໃນລາວ ເພື່ອເອື້ອອຳນວຍສົ່ງເສີມໃຫ້ແກ່ຜູ້ປະກອບການທີ່ເຮັດການຜະລິດທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະສ້າງກາໝາຍສິນຄ້າທີ່ຜະລິດໃນລາວໃຫ້ມີມາດຕະຖານ ແລະ ຄຸນນະພາບ, ສາມາດແຂ່ງຂັນຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດໃຫ້ນັບມື້ຫຼາຍຂຶ້ນ. ພ້ອມດຽວກັນນັ້ນ, ກໍເພື່ອເປັນການສ້າງຄວາມພາກພູມໃຈ, ຊຸກຍູ້ສົ່ງເສີມໃຫ້ນຳໃຊ້ຜະລິດຕະພັນລາວ ແລະ ເພື່ອເປັນການຫຼຸດຜ່ອນການນຳເຂົ້າສິນຄ້າຈາກຕ່າງປະເທດ, ຄືດັ່ງຄຳຂວັນຂອງງານຄື ຟື້ນຟູເສດຖະກິດ, ສົ່ງເສີມຜະລິດຕະພັນລາວກ້າວສູ່ສາກົນ. ເປົ້າໝາຍໂດຍລວມກໍເພື່ອໃຫ້ພາກທຸລະກິດສາມາດເປັນກຳລັງແຮງໜຶ່ງ ປະກອບສ່ວນສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ. ໃນປີນີ້ ສະພາການຄ້າອຸດສາຫະກຳແຂວງວຽງຈັນ ໄດ້ເປັນຄູ່ຮ່ວມຫຼັກຂອງງານ ແລະ ຮັບຜິດຊອບຕົບແຕ່ງພາວິນລຽນ ທີ່ເປັນເອກະລັກສະເພາະຂອງແຂວງວຽງຈັນ ຫຼື ເອີ້ນວ່າສະເໜ່ເມືອງລາວ ເພື່ອນຳສະເໜີຮີດຄອງປະເພນີທາງດ້ານວັດທະນະທຳ, ທາງທຳມະຊາດ, ວັດວາອາຮາມ, ຜະລິດຕະພັນສິນຄ້າ, ບໍ່ວ່າຈະເປັນອາຫານທີ່ເປັນເອກະລັກ, ການນຸ່ງຖືທີ່ງົດງາມ ແລະ ການບໍລິການທີ່ເປັນທ່າແຮງທີ່ສະແດງໃຫ້ເຫັນເຖິງຜົນງານທີ່ໂດດເດັ່ນພາຍໃນແຂວງວຽງຈັນ, ໂດຍສະເພາະແມ່ນສະຖານທີ່ອັນເປັນເອກະລັກສະເພາະທີ່ເອກອ້າງຂອງແຂວງ ກໍຄື ສາທາລະນະລັດປະຊາທິປະໄຕປະຊາຊົນລາວ, ຖ້ຳຈັງວັງວຽງ, ຖ້ຳພູຄຳ, ປ່າສະຫງວນແຫ່ງຊາດພູເຂົາຄວາຍ, ປ່າຫ້ວຍຍາງ, ເຂື່ອນນ້ຳງື່ມ. ນອກຈາກນັ້ນກໍຍັງມີອີກຫຼາຍສະຖານທີ່ທ່ອງທ່ຽວທີ່ຢູ່ແຂວງວຽງຈັນທີ່ສວຍງາມ, ເຊິ່ງເປັນສະຖານທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄປທ່ຽວຊົມ. ພ້ອມດຽວກັນນັ້ນ ກໍໄດ້ເຊື້ອເຊີນບັນດາສະພາການຄ້າອຸດສາຫະກຳທຸກແຂວງ ແລະ ກຸ່ມສະມາຄົມທຸລະກິດທີ່ຂຶ້ນກັບສະພາການຄ້າອຸດສາຫະກຳແຫ່ງຊາດລາວ ໃຫ້ລະດົມຫົວໜ່ວຍທຸລະກິດຜູ້ປະກອບການເຂົ້າຮ່ວມ. ນອກຈາກນີ້, ການຈັດວາງຜະລິດຕະພັນລາວປີນີ້ ໄດ້ເຊື້ອເຊີນປະເທດທີ່ມີຊາຍແດນຕິດກັບສາທາລະນະລັດປະຊາທິປະໄຕປະຊາຊົນລາວສາມປະເທດຄື ໄທ, ຫວຽດນາມ ແລະ ສາທາລະນະລັດປະຊາຊົນຈີນ ເຂົ້າຮ່ວມວາງສະແດງ, ເຊິ່ງລວມທັງໝົດມີ 15 ຫ້ອງວາງສະແດງ ແລະ ໄດ້ມີຜູ້ປະກອບການໃນທົ່ວປະເທດເຂົ້າຮ່ວມລວມທັງໝົດ 160 ບໍລິສັດ ຈາກ 17 ແຂວງ ແລະ ນະຄອນຫຼວງວຽງຈັນມີທັງໝົດ 204 ຫ້ອງວາງສະແດງ. ຜະລິດຕະພັນຕົ້ນຕໍທີ່ນຳມາວາງສະແດງໃນຄັ້ງນີ້ ລວມມີຈາກຫຼາຍໆຂະແໜງການເຊັ່ນ ຂະແໜງຜະລິດຕະພັນສິນຄ້າທີ່ຈົດກາໝາຍ Media in Lao ເຊິ່ງຫ້ອງການສະພາການຄ້າ ແລະ ອຸດສາຫະການຄ້າແຫ່ງຊາດລາວ ເປັນຜູ້ອະນຸມັດໃຫ້ໃຊ້ກາໝາຍ Media in Lao. ຖ້າບໍລິສັດທ່ານໃດສົນໃຈຢາກໃຊ້ກາໝາຍ ກໍສາມາດຕິດຕໍ່ມາຍັງຫ້ອງການສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວໄດ້ໂດຍບໍ່ມີຄ່າໃຊ້ຈ່າຍ. ຂະແໜງຜະລິດຕະພັນຫັດຖະກຳແຜ່ນຜ້າ, ຝ້າຝ້າຍ, ຝ້າໄໝ, ຂະແໜງຜະລິດຕະພັນຫັດຖະກຳເຄື່ອງເງິນ, ຂະແໜງຜະລິດຕະພັນເຟີນີເຈີ ແລະ ເຄື່ອງຕົບແຕ່ງພາຍໃນ, ຂະແໜງຜະລິດຕະພັນກະສິກຳ, ເຂົ້າ, ຊາ, ກາເຟ, ຂະແໜງຜະລິດຕະພັນອາຫານ ແລະ ເຄື່ອງດື່ມ, ຂະແໜງຜະລິດຕະພັນອຸດສາຫະກຳໜັກເບົາ, ຂະແໜງຜະລິດຕະພັນບໍລິການໂຮງແຮມ, ບໍລິສັດທ່ອງທ່ຽວ, ຂະແໜງຜະລິດຕະພັນໜຶ່ງເມືອງໜຶ່ງຜະລິດຕະພັນໂອດອບ, ສິນຄ້າຈາກຄອບຄົວຕົວແບບ, ຂະແໜງຜະລິດຕະພັນສິນຄ້າຂອງປະເທດຊາຍແດນໄທ, ຫວຽດນາມ, ສາທາລະນະລັດປະຊາຊົນຈີນ, ລວມມູນຄ່າສິນຄ້າທີ່ນຳມາວາງສະແດງຫຼາຍກວ່າ 16 ຕື້ກີບ. ນອກຈາກນີ້, ພາຍໃນງານວາງສະແດງຍັງມີການສະແດງສິລະປະ ແລະ ມີກິດຈະກຳສຳມະນາໃນຫົວຂໍ້ຕ່າງໆ ເພື່ອໃຫ້ຄວາມຮູ້, ແລກປ່ຽນຄຳຄິດຄຳເຫັນຮ່ວມກັນ ເຊັ່ນ ການສຳມະນາໃຫ້ຄວາມຮູ້ກ່ຽວກັບການກ້າວສູ່ນະວັດຕະກຳ ເຊັ່ນ ການສຳມະນາໃຫ້ຄວາມຮູ້ກ່ຽວກັບການກ້າວສູ່ຕະຫຼາດຍຸກດິຈິຕອນ ທີ່ຈັດຂຶ້ນໃນວັນທີ 4 ຕຸລາ 2025. ພ້ອມນີ້ຍັງມີສຳມະນາໃນຫົວຂໍ້ ສ້າງໂອກາດໃຫ້ທຸລະກິດລາວເຂົ້າສູ່ຕະຫຼາດຈີນ ຈັດຂຶ້ນໃນວັນທີ 7 ຕຸລາ 2025. ນອກຈາກນັ້ນ, ຈະມີກິດຈະກຳໂຄສະນາສິນຄ້າຢູ່ເວທີກາງທຸກວັນ ໃນໄລຍະຈັດງານຜະລິດຕະພັນລາວປີ 2025 ຈະດຳເນີນເປັນເວລາ 8 ວັນ, ເລີ່ມແຕ່ວັນທີ 1 ຫາວັນທີ 8 ຕຸລາ 2025. ລາວ-ອາເມລິກາຈະສືບຕໍ່ແກ້ໄຂບັນຫາທີ່ຍັງຄົງຄ້າງຮ່ວມກັນ. ວັນທີ 27 ຫາ 30 ກັນຍາ 2025 ຜ່ານມານີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ ເພື່ອເສີມຂະຫຍາຍການພົວພັນ ແລະ ຮ່ວມມືດ້ານເສດຖະກິດການຄ້າລະຫວ່າງສອງປະເທດ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບທ່ານຜູ້ຕາງໜ້າດ້ານການຄ້າຂອງປະທານາທິບໍດີສາທາລະນະລັດອາເມລິກາ ເພື່ອຊຸກຍູ້ຂະບວນການເຈລະຈາດ້ານການຄ້າ ແລະ ການຫຼຸດຜ່ອນອັດຕາພາສີ. ພາຍຫຼັງທີ່ຄະນະເຈລະຈາຂອງທັງສອງຝ່າຍໄດ້ເຮັດວຽກຮ່ວມກັນຢ່າງເອົາໃຈໃສ່ໃນໄລຍະຜ່ານມາ, ໃນການພົບປະດັ່ງກ່າວ, ທັງສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອສຸມໃສ່ຊອກຫາວິທີທາງເພື່ອແກ້ໄຂບັນຫາທີ່ຍັງຄົງຄ້າງ, ເຊິ່ງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ແຈ້ງໃຫ້ຝ່າຍອາເມລິກາຊາບກ່ຽວກັບເຈດຈຳນົງຂອງລັດຖະບານລາວ ເພື່ອສືບຕໍ່ເສີມຂະຫຍາຍການພົວພັນ ແລະ ການຮ່ວມມືທີ່ດີດ້ານເສດຖະກິດການຄ້າລະຫວ່າງສອງປະເທດ ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຖານະເປັນປະເທດນ້ອຍ, ບໍ່ມີຊາຍແດນຕິດກັບທະເລ, ທັງພວມສ້າງທຸກເງື່ອນໄຂທີ່ເອື້ອອຳນວຍໃຫ້ແກ່ການກຽມພ້ອມຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນອະນາຄົດ, ໄດ້ໃຫ້ຄວາມສຳຄັນເປັນພິເສດແກ່ການຮ່ວມມືດ້ານການຄ້າ, ການລົງທຶນກັບທຸກປະເທດ. ໃນໄລຍະຜ່ານມາ, ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເອົາໃຈໃສ່ຍົກສູງການຮ່ວມມືກັບລັດຖະບານສາທາລະນະລັດອາເມລິກາ ໃນການຄົ້ນຫາຜູ້ທີ່ສູນຫາຍຈາກປາງສົງຄາມ, ການແກ້ໄຂບັນຫາລະເບີດບໍ່ທັນແຕກ, ຄົງຄ້າງ ແລະ ການຈັດສົ່ງຄົນເຊື້ອຊາດລາວກັບຄືນປະເທດ ແລະ ອື່ນໆ. ປີ 2025 ຍັງເປັນປີທີ່ມີຄວາມໝາຍສຳຄັນ ເພື່ອສະເຫຼີມສະຫຼອງ 70 ປີ ຂອງການສ້າງຕັ້ງສາຍພົວພັນການທູດລະຫວ່າງ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາເມລິກາ. ໃນປີ 2026 ທີ່ຈະມາເຖິງນີ້, ສອງປະເທດຈະຮ່ວມກັນສະເຫຼີມສະຫຼອງຄົບຮອບ 10 ປີ ຂອງການເປັນຄູ່ຮ່ວມມືແບບກວມລວມ. ໃນການພົບປະ, ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຊີ້ແຈງອະທິບາຍກ່ຽວກັບບັນຫາຕ່າງໆ ທີ່ຝ່າຍອາເມລິກາມີຄວາມສົນໃຈ, ໂດຍສະເພາະຂະບວນການເຈລະຈາດ້ານການຄ້າ ລະຫວ່າງຄະນະວິຊາການຂອງສອງປະເທດໄດ້ດຳເນີນຮ່ວມກັນ, ພ້ອມທັງໄດ້ສະເໜີບາງມາດຕະການທີ່ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ພວມດຳເນີນການກຽມຄວາມພ້ອມໃນການຍົກເວັ້ນອັດຕາພາສີນຳເຂົ້າຕໍ່ສິນຄ້າຈາກອາເມລິກາ ມາຍັງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ການສືບຕໍ່ປັບປຸງມາດຕະການກີດຂວາງທີ່ບໍ່ແມ່ນພາສີ, ການອຳນວຍຄວາມສະດວກດ້ານການຄ້າ ແລະ ການເພີ່ມທະວີການສົ່ງເສີມ ແລະ ການນຳໃຊ້ຜະລິດຕະພັນທີ່ຜະລິດຢູ່ພາຍໃນປະເທດໃຫ້ຫຼາຍຂຶ້ນ. ຜູ້ຕາງໜ້າດ້ານການຄ້າຂອງປະທານາທິບໍດີສະຫະລັດອາເມລິກາ ໄດ້ສະແດງຄວາມເພິ່ງພໍໃຈ ແລະ ຕີລາຄາສູງຕໍ່ການເດີນທາງມາພົບປະແລກປ່ຽນຂໍ້ມູນຢ່າງກົງໄປກົງມາດ້ວຍຕົນເອງ ຂອງທ່ານນາຍົກລັດຖະມົນຕີສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຈະເປັນປະໂຫຍດຢ່າງຍິ່ງ ແລະ ຈະນຳເອົາຜົນປະໂຫຍດຂອງການພົບປະ ແລະ ປຶກສາຫາລືໃນຄັ້ງນີ້ ໄປລາຍງານຕໍ່ປະທານາທິບໍດີສະຫະລັດອາເມລິກາ ເພື່ອພິຈາລະນາກ່ຽວກັບການຜ່ອນຜັນດ້ານອັດຕາພາສີແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຊຸກຍູ້ການຮ່ວມມືດ້ານເສດຖະກິດໃນຕໍ່ໜ້າ. ໃນການເຄື່ອນໄຫວ ແລະ ເຮັດວຽກຢູ່ນະຄອນຫຼວງວໍຊິງຕັນ ດີຊີ ໃນຄັ້ງນີ້, ທ່ານນາຍົກລັດຖະມົນຕີຍັງໄດ້ເຂົ້າຮ່ວມພົບປະກັບພາກທຸລະກິດອາເມລິກາ-ລາວ, ເຊິ່ງເປັນເວທີທີ່ມີຄວາມສຳຄັນເພື່ອສົ່ງເສີມການຮ່ວມມືລະຫວ່າງພາກທຸລະກິດຂອງທັງສອງຝ່າຍ. ຄະນະຜູ້ແທນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖືໂອກາດນີ້ໃຫ້ຂໍ້ມູນລະອຽດກ່ຽວກັບນະໂຍບາຍເພື່ອການສົ່ງເສີມດ້ານການຄ້າການລົງທຶນ, ລວມທັງທ່າແຮງບົ່ມຊ້ອນໃນແຕ່ລະດ້ານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃຫ້ຄວາມກະຈ່າງແຈ້ງຕໍ່ຂໍ້ສົງໄສຂອງບັນດາບໍລິສັດ ແລະ ນັກລົງທຶນອາເມລິກາຈຳນວນໜຶ່ງ. ທ່ານນາຍົກລັດຖະມົນຕີໄດ້ເຊີນຊວນໃຫ້ບັນດານັກທຸລະກິດ, ນັກລົງທຶນຈາກສະຫະລັດອາເມລິກາ ໄປສຶກສາເບິ່ງທ່າແຮງຕົວຈິງ ແລະ ຄວາມເປັນໄປໄດ້ໃນການລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມທັງນະໂຍບາຍ, ກົດໝາຍ ແລະ ລະບຽບການຕ່າງໆ ແນໃສ່ເພື່ອເອື້ອອຳນວຍຄວາມສະດວກໃຫ້ແກ່ການລົງທຶນຂອງຕ່າງປະເທດ. ໃນໂອກາດເຄື່ອນໄຫວ ແລະ ເຮັດວຽກໃນຄັ້ງນີ້, ທ່ານນາຍົກລັດຖະມົນຕີຍັງໄດ້ພົບປະກັບຄະນະທີ່ປຶກສາຂອງອົງການ, ເຊິ່ງເປັນອົງການຈັດຕັ້ງບໍ່ສັງກັດລັດຖະບານຂອງອາເມລິກາ ທີ່ຜ່ານມາໄດ້ເຄື່ອນໄຫວເພື່ອຊຸກຍູ້ ແລະ ລະດົມການຊ່ວຍເຫຼືອເຂົ້າໃນວຽກງານການແກ້ໄຂບັນຫາລະເບີດບໍ່ທັນແຕກຄົງຄ້າງໃນປາງສົງຄາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຂອບໃຈທີ່ໄດ້ເຄື່ອນໄຫວຢ່າງຕັ້ງໜ້າ ເພື່ອໂຄສະນາກ່ຽວກັບຜົນຮ້າຍຂອງລະເບີດບໍ່ທັນແຕກຕົກຄ້າງໃນປາງສົງຄາມ ແລະ ຊຸກຍູ້ໃຫ້ອົງການດັ່ງກ່າວສືບຕໍ່ເຜີຍແຜ່ຜົນກະທົບ ແລະ ລະດົມການຊ່ວຍເຫຼືອເຂົ້າໃນວຽກງານດັ່ງກ່າວ, ເຊິ່ງຍັງເປັນອຸປະສັກກີດຂວາງຂອງການພັດທະນາເສດຖະກິດສັງຄົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ການຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ນະຄອນຫຼວງວໍຊິງຕັນ ດີຊີ ໃນຄັ້ງນີ້ ແມ່ນເປັນຂີດໝາຍສຳຄັນໃນການເສີມຂະຫຍາຍຄວາມເຂົ້າໃຈ ແລະ ການພົວພັນຮ່ວມມືສອງຝ່າຍລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະລັດອາເມລິກາ ເພື່ອສືບຕໍ່ແກ້ໄຂບັນຫາຕ່າງໆທີ່ຍັງຄົງຄ້າງ ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ແລະ ສອດຄ່ອງກັບຂອດການຮ່ວມມືແບບກວມລວມທີ່ລັດຖະບານສອງປະເທດໄດ້ລົງນາມຮ່ວມກັນໃນປີ 2016. ລາວ-ກູບາ ຮັດແໜ້ນສາຍພົວພັນມິດຕະພາບການຮ່ວມມື. ວັນທີ 2 ຕຸລາຜ່ານມາ ທີ່ນະຄອນຫຼວງລາຮາວານ, ສະຫາຍ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບສະຫາຍ ມີເກນ ດີເອສ ກາແນນ ປະທານປະເທດ ແລະ ສະຫາຍ ມານູເອນ ມາເລໂຮ ກຣູສ ນາຍົກລັດຖະມົນຕີແຫ່ງສາທາລະນະລັດກູບາ ໃນໂອກາດເດີນທາງຢ້ຽມຢາມຢ່າງເປັນທາງການ ໃນວັນທີ 2 ຫາວັນທີ 3 ຕຸລາ 2025. ໃນໂອກາດດັ່ງກ່າວ, ສະຫາຍ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຮູ້ສຶກເປັນກຽດທີ່ໄດ້ມີໂອກາດເຂົ້າຢ້ຽມຄຳນັບການນຳຂັ້ນສູງຂອງສາທາລະນະລັດກູບາ ໃນໂອກາດຢ້ຽມຢາມທາງການຄັ້ງນີ້ເປັນຄັ້ງທຳອິດ ພາຍຫຼັງໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ຄວາມຮັກແພງສະໜິດສະໜົມທ່ານສະຫາຍອ້າຍນ້ອງຈາກການນຳພັກລັດ ແລະ ປະຊາຊົນລາວທຸກທົ່ວໜ້າ ໄປຍັງສະຫາຍການນຳພັກລັດ ແລະ ປະຊາຊົນກູບາອ້າຍນ້ອງ. ພ້ອມນີ້ກໍຕາງໜ້າໃຫ້ພັກລັດຖະບານ ກໍຄືປະຊາຊົນລາວ ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ກໍຄືປະຊາຊົນກູບາ ຕັ້ງແຕ່ໄລຍະຕໍ່ສູ້ເພື່ອປົດປ່ອຍປະເທດຊາດ ຈົນເຖິງປັດຈຸບັນ ເປັນການປະກອບສ່ວນອັນໃຫຍ່ຫຼວງຂອງສາທາລະນະລັດກູບາ ຕໍ່ການສ້າງສາພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຂະນະດຽວກັນ, ການນຳຂັ້ນສູງກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້, ເຊິ່ງຈະເປັນການປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອອັນດີງາມ ທີ່ມີມາຍາວນານ ແລະ ຄວາມສາມັກຄີທ່ານອ້າຍນ້ອງລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ກູບາ-ລາວ ໃຫ້ແໜ້ນແຟ້ນຍິ່ງໆຂຶ້ນ, ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ການນຳຂັ້ນສູງແຫ່ງສາທາລະນະລັດກູບາ ໄດ້ຕີລາຄາສູງຕໍ່ສາຍພົວພັນທ່ານອ້າຍນ້ອງ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມມາແຕ່ດົນນານ ບົນພື້ນຖານອຸດົມການສັງຄົມນິຍົມລະຫວ່າງສອງປະເທດ ທີ່ໄດ້ມີການສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນ, ຮ່ວມມືກັນ ແລະ ໃກ້ຊິດກັນ, ບໍ່ວ່າໃນໄລຍະຕໍ່ສູ້ປົດປ່ອຍຊາດ ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍຢ່າງຕໍ່ເນື່ອງ, ສະແດງອອກໃນການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງຂອງສອງພັກສອງລັດ ກໍຄືບັນດາອົງການຈັດຕັ້ງມະຫາຊົນຂອງສອງປະເທດຢ່າງເປັນປະຈຳ. ພິເສດ, ການພົວພັນຮ່ວມມືທາງດ້ານການເມືອງຂອງສອງປະເທດ ແມ່ນຢູ່ໃນລະດັບດີເລີດ ແລະ ນັບມື້ແໜ້ນແຟ້ນ, ມີການປະສານສົມທົບ, ຕິດຕໍ່ພົວພັນ ແລະ ສະໜັບສະໜູນເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ. ພ້ອມນັ້ນ, ການຮ່ວມມືດ້ານອື່ນໆ ລະຫວ່າງສອງປະເທດກໍໄດ້ຮັບການສືບຕໍ່ເສີມຂະຫຍາຍ ເປັນຕົ້ນ ການສ້າງຊັບພະຍາກອນມະນຸດ, ສຶກສາ, ກິລາ, ສາທາລະນະສຸກ, ກະສິກຳ ແລະ ອື່ນໆ. ນອກຈາກນັ້ນ, ສອງຝ່າຍຍັງໄດ້ເຫັນດີຈະສືບຕໍ່ຊຸກຍູ້ ແລະ ສົ່ງເສີມການຮ່ວມມືທາງດ້ານເສດຖະກິດການຄ້າລະຫວ່າງສອງປະເທດໃຫ້ມີທ່າກ້າວໃໝ່ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ-ກູບາໃນຕໍ່ໜ້າ. ໃນວັນດຽວກັນ, ສະຫາຍ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະ ຍັງໄດ້ໄປວາງພວງມາລາທີ່ອະນຸສາວະລີວີລະຊົນແຫ່ງຊາດ ໂຮເຊ ມາຕີ ແລະ ໄປຢ້ຽມຢາມເຂດເສດຖະກິດພິເສດມາດຽມ, ເຂດເສດຖະກິດພິເສດມາຮຽນ ແລະ ສູນຟີເດນ ກາສໂຕ ອີກດ້ວຍ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ກະຊວງພະລັງງານອາເມລິກາປະກາດຍຸຕິໂຄງການພະລັງງານໃໝ່ມູນຄ່າເກືອບ 8 ຕື້ໂດລາ. ກະຊວງພະລັງງານສະຫະລັດອາເມລິກາໄດ້ປະກາດຈະຍຸຕິໂຄງການພະລັງງານ 223 ໂຄງການ, ມູນຄ່າທີ່ກ່ຽວຂ້ອງທັງໝົດມີປະມານ 7 ຕື້ 560 ລ້ານໂດລາ. ໂຄງການເຫຼົ່ານີ້ ຕົ້ນຕໍມີສ່ວນກ່ຽວພັນເຖິງພະລັງງານສະອາດ ແລະ ພະລັງງານໝູນວຽນ. ລັດທີ່ພັກເດໂມແຄຣັດໄດ້ຮັບໄຊຊະນະໃນການເລືອກຕັ້ງປະທານາທິບໍດີໃນປີກາຍນີ້ ຈະຖືກຜົນກະທົບໂດຍທົ່ວໄປ. ກະຊວງພະລັງງານສະຫະລັດອາເມລິກາໄດ້ແຈ້ງອີກວ່າ ເມື່ອພິຈາລະນາຈາກຜົນປະໂຫຍດດ້ານເສດຖະກິດ, ຄວາມໝັ້ນຄົງແຫ່ງຊາດ ແລະ ຄວາມປອດໄພດ້ານພະລັງງານ ແລະ ດ້ານອື່ນໆ, ໂຄງການທີ່ຖືກຍຸຕິນັ້ນບໍ່ໄດ້ບັນລຸມາດຕະຖານທີ່ສາມາດສືບຕໍ່ຮັບງົບປະມານຈາກລັດຖະບານ. ຝ່າຍຮັບທຶນໂຄງການສາມາດກ່າວຟ້ອງໄດ້ພາຍໃນ 30 ວັນ. ສົນທິສັນຍາວ່າດ້ວຍການພົວພັນຄູ່ຮ່ວມຍຸດທະສາດຮອບດ້ານ ຣັດເຊຍ-ອີຣານ ມີຜົນສັກສິດຢ່າງເປັນທາງການ. ອີງຕາມຖະແຫຼງການທີ່ກະຊວງການຕ່າງປະເທດຣັດເຊຍອອກໃນວັນທີ 2 ຕຸລາຜ່ານມາ, ສົນທິສັນຍາວ່າດ້ວຍການພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງຣັດເຊຍ-ອີຣານ ທີ່ສອງຝ່າຍໄດ້ລົງນາມໃນເດືອນມັງກອນປີນີ້ ເລີ່ມມີຜົນສັກສິດຢ່າງເປັນທາງການໃນວັນທີ 2 ຕຸລານີ້. ເຫດການດັ່ງກ່າວແມ່ນຫຼັກໝາຍທາງອັນສຳຄັນໃນປະຫວັດສາດແຫ່ງການພົວພັນລະຫວ່າງຣັດເຊຍກັບອີຣານ, ເປັນຂີດໝາຍສະແດງໃຫ້ເຫັນວ່າ ການພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງສອງປະເທດໄດ້ກ້າວຂຶ້ນສູ່ລະດັບໃໝ່. ສັນຍາດັ່ງກ່າວໄດ້ກຳນົດທິດທາງສຳຄັນແຫ່ງການພັດທະນາໃນໄລຍະຍາວຂອງຂົງເຂດບຸລິມະສິດທັງໝົດໃນການຮ່ວມມືສອງຝ່າຍ, ໂດຍໄດ້ລະບຸວ່າຈະເພີ່ມທະວີການຮ່ວມມືສາກົນໃນໂລກ, ລວມທັງການປະສານສົມທົບກັນຢ່າງແໜ້ນແຟ້ນ ພາຍໃຕ້ຂອບອົງການຈັດຕັ້ງຫຼາຍຝ່າຍທີ່ສຳຄັນ, ຮ່ວມກັນທຳຄວາມພະຍາຍາມເພື່ອຮັກສາສະຖຽນລະພາບ ແລະ ຄວາມໝັ້ນຄົງຂອງພາກພື້ນ, ຮັບມືກັບສິ່ງທ້າທາຍ ແລະ ໄພຂົ່ມຂູ່ທີ່ສອງຝ່າຍປະເຊີນຮ່ວມກັນ. ຂ່າວພະຍາກອນອາກາດ. ແຈ້ງເຕືອນໄພ ພາຍຸໝູນເຂດຮ້ອນແມດໂມ ປະຈຳວັນທີ 6 ຕຸລາ 2025. ພາຍຸໝູນເຂດຮ້ອນແມດໂມ ຫົວທີ 21 ປະຈຳປີ 2025 ໄດ້ເຄື່ອນຂຶ້ນຝັ່ງທາງພາກເໜືອຂອງປະເທດຫວຽດນາມແລ້ວ. ຈາກນັ້ນຈະອ່ອນກຳລັງລົງກາຍເປັນພາຍຸດີເປຣສຊັນ ແລະ ຈະອ່ອນກຳລັງລົງຕາມລຳດັບ ກາຍເປັນຫຍ່ອມຄວາມກົດດັນອາກາດຕ່ຳ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ ຍັງຈະມີກຳລັງແຮງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ແລະ ຈະເຮັດໃຫ້ເກີດມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍໃນແຕ່ລະພາກ ແລະ ຈະມີຝົນຕົກປານກາງຫາໜັກ ພ້ອມລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກເໜືອ ໃນໄລຍະວັນທີ 6 ຫາ 7 ຕຸລາ 2025. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດມີດິນເຈື່ອນ, ນ້ຳປ່າໄຫຼຊຸແຮງ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 6 ຕຸລາ 2025 ຫາເວລາ 7 ໂມງຂອງວັນທີ 7 ຕຸລາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະຕົກໃນລະດັບປານກາງ ຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 80 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຈະຕົກໃນລະດັບປານກາງ ຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 21 ຫາ 33 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 25 ຫາ 34 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຈະຕົກໃນລະດັບປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 33 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 19 ຫາ 31 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 65 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 24 ຫາ 34 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.